ເລີ່ມຕົ້ນປີແລ້ວ, ທ່ານໄດ້ຕັ້ງເປົ້າໝາຍໃຫ້ກັບຊີວິດແລ້ວຫຼືຍັງ? ສະບາຍດີ, ຂ້າພະເຈົ້າ ເຄນ ໄພບຸນພົນ. ມື້ນີ້ເອງຂ້າພະເຈົ້າມີຫົວຂໍ້ດີໆມາແບ່ງປັນໃຫ້ກັບທຸກໆທ່ານ. ທີ່ຈິງແລ້ວການຕັ້ງເປົ້າໝາຍໃນຊີວິດເປັນຄຳເວົ້າທີ່ມີຄວາມໝາຍກວ້າງຂວາງຫຼາຍຕໍ່ທຸກຄົນ. ເພາະວ່າຫຍັງ? ເພາະວ່າການຕັ້ງເປົ້າໝາຍໃນຊີວິດໂດຍລວມແລ້ວມີຫົກມິຕິ, ຄືມິຕິທີໜຶ່ງຈະເປັນດ້ານການງານ, ສອງ ດ້ານການເງິນ, ສາມ ດ້ານຄອບຄົວ, ສີ່ແມ່ນດ້ານສຸຂະພາບ, ຫ້າແມ່ນການພັດທະນາຕົວເອງ, ຫົກ ເວົ້າກ່ຽວກັບການແບ່ງປັນສູ່ສັງຄົມ. ທີນີ້ເຮົາຈະລອງມາໄຈ້ແຍກລາຍລະອຽດຄ່າວໆເນາະ ວ່າແຕ່ລະຢ່າງນັ້ນມັນມີຫຍັງແດ່. ຄືໜຶ່ງ ການງານເນາະ, ການງານຖ້າວ່າເຮົາມີແຜນທີ່ຈະຢູ່ບ່ອນເຮັດວຽກບ່ອນເກົ່າ ຫຼືວ່າເຮັດວຽກຕົວເກົ່ານັ້ນເນາະ, ມີແຜນທີ່ຈະຂຶ້ນຕຳແໜ່ງໃໝ່ບໍ່ ຫຼືວ່າເຮັດວຽກຢູ່ໜ້າໃໝ່ຕື່ມເນາະ, ຫຼືວ່າອັນດັບທີສອງເນາະ ມີແຜນທີ່ຈະຍ້າຍໄປເຮັດວຽກອັນອື່ນບໍ່ເນາະ? ເພາະວ່າຖ້າວ່າເຮົາສົມທຽບລະຫວ່າງແຮງງານເຮົາກັບຜົນໄດ້ຮັບນັ້ນມາຮຽບຮ້ອຍແລ້ວ. ສອງເນາະ ດ້ານການເງິນ, ດ້ານການເງິນນີ້ມັນຈະມີໂດຍລວມແມ່ນ ຄືໜຶ່ງ ລາຍຮັບເນາະ, ລາຍຈ່າຍ ແລ້ວກະເງິນທີ່ທ້ອນຫັ້ນກັບເງິນລົງທຶນ, ບໍ່ວ່າຈະລົງທຶນໃນດ້ານທຸລະກິດ ຫຼືວ່າລົງທຶນໃນດ້ານອື່ນໆກໍແລ້ວແຕ່ເນາະ. ສິ່ງເຫຼົ່ານີ້ເຮົາຕ້ອງໄດ້ຈັດສັນໃຫ້ດີໆເນາະ, ເພາະວ່າເລື່ອງການເງິນບໍ່ເຂົ້າໃຜອອກໃຜແທ້ໆເນາະ. ອັນດັບທີສາມເນາະ ດ້ານຄອບຄົວ, ດ້ານຄອບຄົວຈະເວົ້າເລື່ອງການພົບປະສັງສັນລະຫວ່າງສະມາຊິກໃນຄອບຄົວເນາະ, ບໍ່ວ່າຈະເປັນດ້ານອອຟລາຍ ແລະ ອອນລາຍ. ຕົວຢ່າງ ຖ້າວ່າຢູ່ຕ່າງປະເທດເນາະ ຈະບໍ່ຄ່ອຍມີໂອກາດໄດ້ມາພົບປະສັງສັນກັນແບບໜ້າເຊິ່ງໜ້າ, ກໍຕິດຕໍ່ຫາກັນ ມີຄອນເນັກຊັນຕໍ່ກັນທາງອອນລາຍກໍດີເນາະ, ຫຼືວ່າຢູ່ໃນປະເທດດຽວກັນເນາະ ເຮົາຈະມີແຜນແນວໃດທີ່ຈະມາພົບປະສັງສັນລະຫວ່າງທຸກຄົນໃນຄອບຄົວ ເພື່ອສ້າງຄວາມອົບອຸ່ນໃຫ້ກັບທຸກຄົນ, ບໍ່ວ່າຈະເປັນໄປທ່ຽວຮ່ວມກັນ ຫຼືວ່າໄປຢ້ຽມຢາມນຳກັນ, ລວມໄປເຖິງການກິນເຂົ້າສາມັກຄີບໍ່ ຊີ້ນະເນາະ. ຕໍ່ມາລະແມ່ນເວົ້າເລື່ອງສຸຂະພາບ. ສຸຂະພາບນີ້ແນ່ນອນລະເປັນສິ່ງທີ່ສຳຄັນເນາະ, ມັນລວມໄປເຖິງການກິນ, ການນອນ, ການອອກກຳລັງກາຍ. ສິ່ງເຫຼົ່ານີ້ເຮົາຈະຕ້ອງໄດ້ວາງແຜນ ເພາະເປັນສິ່ງທີ່ສຳຄັນທີ່ສຸດໃນບັນດາສິ່ງເຫຼົ່ານີ້ເນາະ. ອັນດັບທີຫ້າ ການພັດທະນາຕົວເອງ. ການພັດທະນາຕົວເອງຈະແບ່ງອອກຢູ່ປະມານສອງຢ່າງເນາະ, ຄືອັນດັບທີໜຶ່ງຈະເວົ້າເລື່ອງການແກ້ໄຂຂໍ້ບົກຜ່ອງເນາະ, ສອງລະແມ່ນການຮຽນຮູ້ສິ່ງໃໝ່ໆທີ່ເຮົາບໍ່ເຄີຍຮຽນຮູ້ມາກ່ອນເລີຍ, ເພື່ອວ່າເຮັດໃຫ້ເຮົານັ້ນມີສັກກະຍະພາບເຕີບໂຕຂຶ້ນໃໝ່ອີກ ຫຼືວ່າລວມໄປເຖິງເຮັດໃຫ້ເຮົາມີຄ່າຕົວເພີ່ມຂຶ້ນ. ອັນດັບຕໍ່ມາ ເມື່ອເຮົາມີສິ່ງເຫຼົ່ານີ້ຮຽບຮ້ອຍແລ້ວເນາະ ຫຼືວ່າບໍ່ມີກໍແລ້ວແຕ່ເນາະ, ການແບ່ງປັນສູ່ສັງຄົມ ມັນກໍລວມໄປເຖິງ ໜຶ່ງ ການແບ່ງປັນທາງດ້ານຊັບສິນ, ການແບ່ງປັນທາງດ້ານເຫື່ອແຮງ, ການແບ່ງປັນທາງດ້ານຄວາມຮູ້ເນາະ. ສິ່ງເຫຼົ່ານີ້ເຮົາກໍສາມາດທີ່ຈະແບ່ງປັນໃຫ້ກັບທຸກຄົນໄດ້. ເຫດຜົນທີ່ເຮົາຕ້ອງໄດ້ຕັ້ງເປົ້າໝາຍໃຫ້ກັບຊີວິດ ກໍຄື ເຮົາສາມາດສັງເກດໄດ້ງ່າຍໆເລີຍ ລະຫວ່າງຜູ້ທີ່ຕັ້ງເປົ້າໝາຍໃຫ້ຊີວິດ ແລະ ຜູ້ທີ່ບໍ່ຕັ້ງເປົ້າໝາຍໃຫ້ຊີວິດ. ໜຶ່ງ ແນວຄິດ, ສອງ ການກະທຳ, ສາມ ຜົນໄດ້ຮັບ, ສີ່ ຄຸນນະພາບຂອງຊີວິດນັ້ນຈະມີຄວາມແຕກຕ່າງກັນຢ່າງສິ້ນເຊີງເລີຍ ທີ່ເຮົາເຫັນຢູ່ໃນສັງຄົມນີ້ເນາະ. ສະນັ້ນແລ້ວເນາະ ເມື່ອທຸກທ່ານຮູ້ແລ້ວວ່າການຕັ້ງເປົ້າໝາຍໃນຊີວິດນັ້ນມີຄວາມສຳຄັນຄືແນວໃດ, ຂ້າພະເຈົ້າເອງຫວັງວ່າແຕ່ມື້ນີ້ຕໍ່ໄປເນາະ ທຸກທ່ານຈະເປັນຄົນໜຶ່ງທີ່ຈະຕ້ອງຕັ້ງເປົ້າໝາຍໃຫ້ກັບຊີວິດຂອງທ່ານເອງເນາະ ເພາະວ່າສິ່ງເຫຼົ່ານີ້ກໍນອນຢູ່ໃນຄວາມສຳເລັດ. ສະບາຍດີ.